ເຂົາຮຽກຄ່າໄຖ່ຊ່ວງນີ້ລະບາດແຮງເດີ ຜົວຈີນເມຍຈີນບອກເອົາກັນ ເອົາ ໃຜແຮ່ງມີເງິນແຮ່ງເປັນເປົ້າເຂົາເຈົ້າ. ຈາກເຫດການຂ້ອຍຜ່ານມາໃໝ່ໆ ເຫດການຜ່ານມາເປັນເດືອນຍັງບໍ່ຄືບໜ້າ. ຕອນນີ້ຂ້ອຍກໍເປັນຫ່ວງລາວແຮງ ເພາະວ່ານ້ອງຮັກຂ້ອຍເນາະ ລາວຫາກໍເກີດລູກ ຄືເລື່ອງເກີດມື້ດຽວກັນກັບມື້ທີ່ລາວມາເກີດລູກຢູ່ໂຮງໝໍເລີຍເນາະ. ລະມື້ທີ່ຊິເກີດເລື່ອງຫັ້ນ ລາວກັບຜົວລາວຫັ້ນ ໄດ້ມາກັບແມ່ລາວຫັ້ນນະ ໄດ້ມາໂຮງໝໍຕັ້ງແຕ່ 4 ໂມງແລງເນາະ ລະເລື່ອງເກີດຂຶ້ນໃນຄືນດຽວຂອງມື້ນັ້ນຫັ້ນແຫຼະ ຄືນວັນຕອນເຊົ້າວັນ 4 ໂມງ ແລ້ວມີຄົນຈີນສາມຄົນເຂົ້າມາປຸ້ນລາວ ຈຸດປະສົງກໍຄືຢາກປຸ້ນຜົວລາວຫັ້ນແຫຼະ ແຕ່ວ່າເຂົາມາບໍ່ພົບຜົວລາວເນາະ ເພາະວ່າມື້ນັ້ນຫັ້ນ ບັງເອີນວ່າມື້ນັ້ນຫັ້ນລາວຫັ້ນເຈັບທ້ອງເກີດລູກ ແລ້ວເຂົາເຈົ້າກໍຫອບກັນມາໂຮງໝໍ. ແລ້ວມື້ນີ້ເນາະ ຂ້ອຍເລີຍໄປຢ້ຽມນ້ອງສາວລາວຢູ່ໂຮງໝໍ ກະໄດ້ໄປຟັງທຸກສຸກເຫດການທີ່ແມ່ລາວເວົ້າໃຫ້ຟັງ ເພາະວ່າຂ້ອຍອີ່ຕົນແມ່ລາວແຮງ ແມ່ລາວແທບຊິແບບເລົ່າເຫດການບໍ່ໄດ້ເລີຍ ແບບລາວເວົ້າຂຶ້ນມາແລ້ວຂ້ອຍກະອີ່ຕົນລາວ ແບບລາວທັງເວົ້າທັງໄຫ້ ແບບຄົນທີ່ເສຍ ຄົນທີ່ຖືກຄາດຕະກຳ ຄົນທີ່ຖືກປາດຄໍຕາຍຫັ້ນນະ ແມ່ນລູກຊາຍກົກລາວ ແລ້ວກະເປັນອ້າຍຂອງນ້ອງສາວຂ້ອຍນີ້. ແລ້ວເລື່ອງກ່ອນຊິເກີດຫັ້ນ ໄດ້ມີຄົນຈີນສາມຄົນ ມື້ນັ້ນທີ່ເຂົາມາປຸ້ນຫັ້ນນະ ເດັກນ້ອຍຢູ່ເຮືອນສີ່ຄົນ ສີ່ຄົນ ລະມັນຈະມີຫ້ອງນອນຂອງເຂົາເຈົ້າຫັ້ນເນາະ ມັນຈະເປັນສາມຫ້ອງ ແລ້ວສອງຫ້ອງເຂົາເຈົ້າໄປນອນແຍກກັນ ສອງຄົນຜູ້ຊາຍກັບຜູ້ທີ່ຖືກຄາດຕະກຳກັບຫຼານຊາຍຂອງນ້ອງສາວຂ້ອຍນີ້ ລະແມ່ນເຂົາເຈົ້ານອນນຳກັນ ຜູ້ໜຶ່ງຫັ້ນເຂົາບໍ່ຂ້າ ເຂົາມັດແລ້ວເຂົາເອົາ ມັດແລ້ວເຂົາໄປຕິດໃສ່ກັບຄົນທີ່ເຂົາປາດຄໍຫັ້ນນະ ເອົາໄປມັດແລ້ວໃຫ້ຜູ້ທີ່ຖືກມັດນີ້ນະ ນັ່ງເບິ່ງຄົນທີ່ປາດຄໍຫັ້ນຊັກຕາຍ. ເຂົາບໍ່ໄດ້ປາດໃຫ້ຕາຍເລີຍ ຕາມທີ່ແມ່ເພິ່ນເລົ່າໃຫ້ຟັງເນາະ ເພິ່ນບໍ່ໄດ້ປາດຄໍຕາຍຄາທີ່ເລີຍ ກໍຄືປາດຄໍແບບເສືອນຄໍແລ້ວຫັ້ນນະ ລະຊັກຕາຍ ລະໃຫ້ຄົນທີ່ເປັນຫຼານນີ້ມັດເຫຼືອໄວ້ແຕ່ໜ້ານີ້ແຫຼະ ໃຫ້ມາຈ້ອງເບິ່ງຜູ້ທີ່ຖືກຄາດຕະກຳຫັ້ນນະ. ແລ້ວຢູ່ໃນເຮືອນຫັ້ນຍັງມີເດັກນ້ອຍຜູ້ຍິງອີກສອງຄົນທີ່ນອນຢູ່ອີກຫ້ອງຕ່າງຫາກ ເຂົາເຈົ້າບໍ່ເຫັນວ່າເດັກນ້ອຍສອງຄົນຜູ້ຍິງຢູ່ຫັ້ນ. ຖ້າສົມມຸດວ່າຜົວນ້ອງສາວຂ້ອຍນີ້ນະ ຄົນຈີນນີ້ນະ ກັບມາແລ້ວ ຖ້າບໍ່ທັນກັບມາ ເຂົາຄືຊິຂ້າເບິດເຮືອນເລີຍ. ພໍດີລາວຫັ້ນກັບມາຮອດເຮືອນປຶບ ເຂົາກໍເອົາມີດມາຈີ້ຄໍເລີຍວ່າ ເອີ ມີເງິນໃນບັນຊີທໍ່ໃດ ໂທລະສັບຫັ້ນນະ ເອົາມາເບິ່ງ ໂອນມາ ໂອນມາ ຄົນຈີນຫັ້ນບອກໃຫ້ໂອນມາ ໂອນໄປ ໂອນໄປແລ້ວກໍເອົາທັງໂທລະສັບເມືອ ໄດ້ເງິນແລ້ວເຂົາກໍໜີ ໜີແລ້ວກໍໄດ້ຫຼາຍຢ່າງໜີໄປຂອງມີຄ່າ. ດີທີ່ລາວກັບເຂົ້າມາເຮືອນທັນ ເພາະວ່າມື້ທີ່ລາວພາເມຍລາວໄປເກີດລູກຫັ້ນນະ ລາວຢາກສູບຢາ ຢາສູບລາວເບິດ ລາວກັບມາເຮືອນຕອນ 4 ໂມງເຊົ້າ. ເລື່ອງເກີດຂຶ້ນໂຄດໄວ ສ້ຽວວິນາທີດຽວທີ່ເຂົາເຮັດຫັ້ນນະ ເຮັດໃດວ່າເຂົາເຈົ້າເປັນຄົນຈີນ ເຂົາເຈົ້າກ້າປຸ້ນ ປຸ້ນເອົາໂທລະສັບໄປ ຄືວ່າໄດ້ລົດເດ້ບໍ ໄດ້ລົດໄປຄັນໜຶ່ງ ຄືວ່ານະ. ອັນນີ້ກໍບໍ່ແນ່ໃຈ ເພາະວ່າໄດ້ຍິນເຂົາເຈົ້າລົມກັນຄ່າວໆ. ດຽວນີ້ທຸກຢ່າງຄວາມຫວັງກໍຂຶ້ນກັບຕຳຫຼວດ ວ່າຕຳຫຼວດລາວເຮົາຊິມີເກັ່ງຄືຕຳຫຼວດໄທເຮົາບໍ່ ວ່າຊິຈັບຄົນຮ້າຍໄດ້ບໍ່ ເພາະວ່າເຫດການແບບນີ້ ຄາດຕະກຳແບບນີ້ຫຼາຍຄະດີເນາະ. ກໍເຊື່ອໝັ້ນໃນຕຳຫຼວດລາວເຮົາວ່າຕ້ອງເຮັດໄດ້ເນາະ. ຕຳຫຼວດລາວເຮົາກໍບໍ່ແພ້ຕຳຫຼວດຊາດໃດ ແຕ່ວ່າຄວາມຫວັງຂອງທຸກຄົນທີ່ວ່າເກີດເລື່ອງແບບນີ້ກໍຄືມີຢູ່ນຳຕຳຫຼວດເທົ່ານັ້ນເນາະ. ແຕ່ວ່າຕອນນີ້ຫັ້ນນະ ຜົວນ້ອງສາວກໍຖືກຕຳຫຼວດເອົາໄປສອບສວນ ຍັງບໍ່ໄດ້ກັບ ຍັງບໍ່ໄດ້ປ່ອຍໂຕກັບມາໃຫ້ມາຫານ້ອງສາວເນາະ ເພາະວ່າເຮືອນເຂົາກໍບໍ່ມີຄົນດູແລ ອີກຢ່າງນ້ອງສາວກໍຍັງເບິ່ງລູກຫັ້ນນະ. ຕອນນີ້ໂຄດເປັນຫ່ວງ ໂຄດອີ່ຕົນເລີຍ ແບບຊ່ວຍອີ່ຫຍັງບໍ່ໄດ້ເລີຍ ນັ່ງເບິ່ງເຂົາເຈົ້າໄຫ້ ໂດຍທີ່ວ່າເຮົາກໍມີຕີນມີມື ແຕ່ເຮົາເຮັດຫຍັງບໍ່ໄດ້ ໂຕເຮົາເອງກໍຍັງບໍ່ລອດຫັ້ນນະ. ບໍ່ຄິດບໍ່ຝັນວ່າເລື່ອງແບບນີ້ຈະມາເກີດກັບຄົນໃກ້ໂຕເຮົາຂະໜາດນີ້ຫັ້ນນະ. ຢາກເປັນກະບອກສຽງໜຶ່ງທີ່ແບບຢາກເຕືອນໃຫ້ທຸກຄົນຈົ່ງໃຊ້ຊີວິດຢ່າງມີສະຕິ ຢູ່ຢ້າວຢູ່ເຮືອນເຮົາເອງຫັ້ນນະ ໃຫ້ລັອກປະຕູທຸກຢ່າງກ່ອນນອນ ກ່ອນເຂົ້ານອນອີ່ຫຍັງ ໃຫ້ມັນລະອຽດລະອອນ ທຸກຢ່າງທີ່ສຳຄັນເຮົາຕ້ອງຈົດຕ້ອງແຈ້ງເບີໂທລະສັບຕຳຫຼວດ ຫຼືວ່າເຈົ້າໜ້າທີ່ກຸ່ມບ້ານອີ່ຫຍັງຫັ້ນນະ. ເຮົາຕ້ອງມີສະຕິຢູ່ຕະຫຼອດວ່າ ເອີ ເຮົາຢູ່ທຸກມື້ນີ້ ຄິດຊະວ່າ ເອີ ຄືແບບຊິມີຄົນມາປຸ້ນເຮົາຕະຫຼອດເວລາ ໃຊ້ຊີວິດໃຫ້ມີສະຕິແຮງ ເພາະວ່າເຮົາເຜີແປັບດຽວ ເຜີວິນາທີດຽວ ໂຈນມັນຊຸມເຮົາຢູ່ແລ້ວ ມັນຈອບເຮົາຢູ່ແລ້ວ. ເຊື່ອວ່າເລື່ອງນີ້ມັນເປັນເລື່ອງລະອຽດອ່ອນ ແລ້ວກະເປັນຄົນໃກ້ໂຕກັນເອງ ທີ່ວ່າມາປຸ້ນນີ້ ແລ້ວເຂົາເຈົ້າຊິຮູ້ຈັ່ງໃດວ່າຜູ້ນີ້ຫັ້ນມີເງິນ ຮວມເງິນຂອງເຂົາ ຫາເງິນມາໄດ້ຈັ່ງໃດຈັ່ງໃດຫັ້ນນະ ແລ້ວເຂົາມີເງິນແບບໃດແດ່ ຄືມີເງິນຫຼາຍແທ້ຫັ້ນນະເນາະ. ຢາກເຕືອນສະຕິທຸກຄົນໃຫ້ມີສະຕິລະວັງໂຕ ຫ້າມໄວ້ໃຈຄົນໃກ້ໂຕ ຫຼືວ່າຄົນສະໜິດປານໃດກໍຢ່າ ຫ້າມໄວ້ໃຈ. ທີ່ສຳຄັນເຊື່ອໃຈໂຕເອງ ຢ່າໄປເຊື່ອໃຈຜູ້ອື່ນຫຼາຍກວ່າຄົນໃນຄອບຄົວ ແລ້ວກໍໂຕເອງເດີທຸກຄົນ. ອັນນີ້ແມ່ນເລັກເປັນຄົນໜຶ່ງທີ່ແບບຖືກຫັກຫຼັງ ຖືກຫຼາຍຄະດີ ຖືກຫຼາຍຢ່າງ ຜ່ານປະສົບການຊີວິດມາຫຼາຍ ຢາກມາເຕືອນທຸກຄົນໃຫ້ມີສະຕິແຮງໃນການໃຊ້ຊີວິດເນາະ. ສ້ຽວວິນາທີດຽວກໍເຮັດໃຫ້ເຮົາພາກຄົນທີ່ຮັກ ແລ້ວກໍເຮັດໃຫ້ພາກຊີວິດຂອງເຮົາໄປ ພຽງ 1 ນາທີເທົ່ານັ້ນ 1 ວິເທົ່ານັ້ນ ກໍເຮັດໃຫ້ເຮົາແບບຫາຍໄປໃນພິບຕາໄດ້ເລີຍ ໂດຍທີ່ແບບເຮົາບໍ່ໄດ້ຕັ້ງໂຕອີ່ຫຍັງເນາະ. ເລັກຂໍຝາກໄວ້ສ່ຳນີ້ເນາະ ເພາະວ່າຫຼາຍຄົນແຮງແຊັດມາຖາມເປັນຫ່ວງຫັ້ນນະ.